ທີ່ສະຫຼຸບການຈັດຕັ້ງປະຕິບັດໂຄງການອົງການອາສາສະໝັກນັກສຶກສາມະຫາວິທະຍາໄລສາທາລະນະລັດເກົາຫຼີເພື່ອສັງຄົມ KUCSS ແລະ ຄອຍກ້າ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ເຂົ້າຮ່ວມພິທີມີຮອງສາດສະດາຈານປະລິນຍາເອກ ບັນນະພອນ ພຸດທະນາ ຄະນະບໍດີຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ, ທ່ານ ຊອງ ຊູໂອ ຫົວໜ້າອົງການກອຍກ້າແຫ່ງ ສປປ ລາວ ແລະ ທ່ານ ບົງຊຸນ ຈ້າງ ຫົວໜ້າສະມາຄົມອາສາສະໝັກ KUCSS ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນ. ທີມອາສາສະໝັກນັກສຶກສາ ອົງກອນອາສາສະໝັກນັກສຶກສາ ມະຫາວິທະຍາໄລເກົາຫຼີເພື່ອສັງຄົມ 37 ຄົນ ໄດ້ດຳເນີນການຈັດຕັ້ງປະຕິບັດມາຕັ້ງແຕ່ເດືອນສິງຫາ ປີ 2024 ເປັນຕົ້ນມາ, ໂດຍໄດ້ແບ່ງອອກເປັນສາມໄລຍະຂອງການຈັດຕັ້ງປະຕິບັດ ແລະ ປະຈຳການຢູ່ທີ່ເຂດເມືອງໄຊທານີ ນະຄອນຫຼວງວຽງຈັນ ເຊັ່ນ ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ, ໂຮງຮຽນປະຖົມປາກຊາບໃໝ່, ໂຮງຮຽນປະຖົມປາກຊາບເກົ່າ ດ້ວຍຫົວຂໍ້ສິ່ງແວດລ້ອມ ແລະ ໄດ້ຮັບການສະໜັບສະໜູນຈາກອົງການກອຍກ້າຫຼາຍກວ່າ 50 ພັນໂດລາສະຫະລັດ ຫຼື ປະມານ 1 ຕື້ກີບ. ກິດຈະກຳຫຼັກໃນໂຮງຮຽນປະຖົມແມ່ນສ້າງປຶ້ມແບບຮຽນແບບສອນກ່ຽວກັບສິ່ງແວດລ້ອມສຳລັບນັກຮຽນ ແລະ ການນຳໃຊ້ໜັງສືປະກອບໃນການສອນ ທີ່ອາສາສະໝັກສ້າງຂຶ້ນມາເອງ, ດຳເນີນເຂົ້າໃນການສອນຊົ່ວໂມງຮຽນສິ່ງແວດລ້ອມໃຫ້ແກ່ນັກຮຽນ, ພ້ອມທັງໄດ້ມອບໃຫ້ແກ່ພະແນກການສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ຫ້ອງການສຶກສາທິການ ແລະ ກິລາເມືອງໄຊທານີ ເພື່ອເປັນຂໍ້ມູນໃນການພັດທະນາການສຶກສາໃນຕໍ່ໜ້າ. ນອກຈາກນີ້, ຈາກກິດຈະກຳພາກສະໜາມຂອງອາສາສະໝັກ ແມ່ນຍັງໄດ້ຮ່ວມມືກັບ K-Lab ລາວ ມອບໂຕະຕັ່ງຈາກການຣີໄຊເຄິລ ອັດຝາຕຸກນ້ຳໃຫ້ແກ່ໂຮງຮຽນ ແລະ ຕິດຕັ້ງການນຳໃຊ້ພະລັງງານຈາກແສງອາທິດ ແລະ ດອກໄຟໃຫ້ທຸກໆຫ້ອງຮຽນ ເພື່ອໃຫ້ນັກຮຽນສຳຜັດໄດ້ດ້ວຍຕົນເອງເຖິງການໃຫ້ພະລັງງານໄຟຟ້າຈາກພະລັງງານທົດແທນ ແລະ ບໍ່ຈຳເປັນຕ້ອງຮຽນໃນຫ້ອງຮຽນທີ່ບໍ່ມີດອກໄຟອີກຕໍ່ໄປ. ການສຶກສາດ້ານສິ່ງແວດລ້ອມ, ການຄັດແຍກຂີ້ເຫຍື້ອຂາຍ ແລະ ກອງທຶນພັດທະນາໂຮງຮຽນ, ໂດຍການຕິດຕັ້ງສະຖານທີ່ເກັບຂີ້ເຫຍື້ອ, ຄັດແຍກ ແລະ ສຳເລັດການເຊື່ອມຕໍ່ປະສານກັບບໍລິສັດຮັບຊື້ຂີ້ເຫຍື້ອ ແລະ ອື່ນໆ. ທັງນີ້ກໍເພື່ອປູກຈິດສຳນຶກດ້ານສິ່ງແວດລ້ອມໃຫ້ແກ່ນ້ອງນັກຮຽນ. ນອກຈາກນີ້ຍັງກິດຈະກຳການລ້ຽງໜອນແມງວັນດຳ ແລະ ການຈັດມອບໃຫ້ຊາວກະສິກອນ, ໂດຍເນັ້ນໃຫ້ນັກສຶກສາລາວໄດ້ຮຽນຮູ້ວິທີການລ້ຽງ ໂດຍການໃຫ້ເສດອາຫານເມື່ອກາຍເປັນໜອນແລ້ວ ສາມາດໃຊ້ແທນເປັນຫົວອາຫານທີ່ມີປະສິດທິພາບໃນການລ້ຽງສັດໄດ້. ໜອນແມງວັນດຳເປັນອາຫານໃຫ້ແກ່ໄກ່ກິນ, ເມື່ອກິນກໍເຫັນໄດ້ວ່າອັດຕາການຈະເລີນເຕີບໂຕແມ່ນມີການເພີ່ມຂຶ້ນ. ນອກຈາກມີໂປຣຕີນສູງ, ພ້ອມທັງຍັງຊ່ວຍໃນການປ້ອງກັນໂລກ ແລະ ເຮັດໃຫ້ອັດຕາການຕາຍຫຼຸດລົງຂອງສັດລ້ຽງອີກດ້ວຍ.